ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ທີ່ເປັນບໍລົມຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມກາບນະມັດສະການພະເຖລານຸເຖລະທຸກອາທຸກອົງ ທີ່ກຳລັງພາກັນປະພຶດປະຕິບັດ. ຂໍຈະເລີນສຸກຈະເລີນທຳ ຍາດໂຍມພໍ່ຄ້າແມ່ຄ້າທັງຫຼາຍ ທີ່ຝັກໃຝ່ໃນຫຼັກທຳຄຳສັ່ງສອນທາງພຸດທະສາສະໜາ. ສະນັ້ນ ໃນການທີ່ເຮົາໄດ້ມີໂອກາດມາປະຊຸມກັນ, ອາດຕະມາພາບຂໍອະນຸຍາດກ່າວທຳມິກະຖາ ເພື່ອໃຫ້ເກີດປະໂຫຍດໃນການໄດ້ຍິນໄດ້ຟັງ. ສຳລັບຍາດໂຍມທັງຫຼາຍທີ່ອອກຈາກເຮືອນຈາກຊານ ໄດ້ມາສະດັບຮັບຟັງ, ຖືວ່າເປັນການສະຫຼະເວລາອັນມີຄ່າ, ສະຫຼະຫຼາຍໆສິ່ງຫຼາຍໆຢ່າງອອກຈາກເຮືອນຈາກຊານ ເຂົ້າມາທີ່ວັດວາອາຮາມ ກໍເພື່ອຈະສະແຫວງຫາປະໂຫຍດໃນຊີວິດຂອງຕົນເອງ. ເນື່ອງຈາກເຮົາຈະສະແຫວງຫາຫຼາຍໆສິ່ງຫຼາຍໆຢ່າງ, ຊັບສົມບັດ, ເຂົ້າຂອງເງິນທອງ, ລົດຍານພາຫະນະ, ໜ້າທີ່ການງານ, ຖືວ່າເປັນສິ່ງທີ່ເຮົາຊອກສະແຫວງຫາມາເພື່ອປະດັບກາຍ, ປະດັບຊີວິດຂອງຕົນເອງ. ສະນັ້ນ ເມື່ອເຮົາມີຊັບສົມບັດທັງຫຼາຍເຫຼົ່ານັ້ນ, ເຮົາກໍບໍ່ຄວນທີ່ຈະປະໝາດ, ບໍ່ຄວນທີ່ຈະປະໝາດໃນການສະແຫວງຫາ, ຄືການສະແຫວງຫາໃນທາງທີ່ຖືກຕ້ອງ, ໃນທາງທີ່ດີທີ່ງາມ, ຖືກຕ້ອງຕາມຫຼັກສິນລະທຳ ຈຶ່ງຈະສົມຄວນ. ຖ້າຫາກເຮົາຫາຊັບມາໃນທາງທີ່ບໍ່ຖືກຕ້ອງ, ບໍ່ສິ່ງບໍ່ຄວນນັ້ນ, ຈະເຮັດໃຫ້ເຮົາມີຄວາມເດືອດຮ້ອນ, ເປັນທຸກ, ເດືອດຮ້ອນໃຈໃນພາຍຫຼັງ. ສະນັ້ນ ຕາມຫຼັກໃນການສະແຫວງຫາຊັບນີ້ ຫຼືວ່າການຈັດສັນຊັບທີ່ເຮົາຫາມາໄດ້, ພະພຸດທະສາສະໜາຈຶ່ງສອນເນັ້ນໜັກວ່າ ໃນການຫາຊັບຂອງຕົນນີ້ ເມື່ອໄດ້ມາແລ້ວຈະເຮັດຢ່າງໃດໃຫ້ເກີດປະໂຫຍດ. ເຊິ່ງພະພຸດທະເຈົ້າຂອງເຮົາຕັດວ່າ ກະຫະບໍດີ ອະລິຍະສາວົກນັ້ນ ບໍລິໂພກໃຊ້ສອຍເຊິ່ງໂພຄະຊັບ ທີ່ຕົນຫາມາໄດ້ດ້ວຍຄວາມພຽນ, ດ້ວຍການລຸກຂຶ້ນລວບລວມມາໄດ້ດ້ວຍກຳລັງແຂນກຳລັງຂາຂອງຕົນ. ແມ່ນຈະມີເຫື່ອອັນຊຸ່ມຖ້ວມກາຍ, ເປັນຊັບທີ່ປະກອບດ້ວຍທຳອັນດີງາມ ແລະ ມາໂດຍຊອບທຳໃນທາງທີ່ຖືກຕ້ອງ, ເພື່ອກະທຳກຳໃນໜ້າທີ່. ພະພຸດທະເຈົ້າຂອງເຮົາກ່າວວ່າ ເມື່ອໄດ້ຊັບມາແລ້ວ ຍ່ອມຈັດສັນ. ຈັດສັນມີຢູ່ສີ່ປະການ ທີ່ພະພຸດທະເຈົ້າຊົງສອນໄວ້, ຄືອະລິຍະສາວົກນັ້ນໃຊ້ໂພຄະຊັບອັນຕົນຫາມາໄດ້ໂດຍຊອບທຳ, ໃຊ້ໃນການລ້ຽງຕົນໃຫ້ເປັນສຸກ ອີ່ມໜຳສຳລານ, ບໍລິຫານຕົນໃຫ້ຢູ່ເຢັນເປັນສຸກໂດຍທາງທີ່ຖືກຕ້ອງ, ແລ້ວນຳລ້ຽງທະນຸບຳລຸງອຸປະຖາກບິດາມານດາຂອງຕົນໃຫ້ເປັນສຸກ, ແລ້ວບໍລິຫານທ່ານທັງສອງ ຄືພໍ່ແມ່ຂອງຕົນໃຫ້ເປັນສຸກໂດຍຖືກຕ້ອງ, ລ້ຽງດູບຸດພັນລະຍາ ທາດກຳມະກອນຍິງຊາຍໃຫ້ເປັນສຸກ, ບໍລິຫານໃຫ້ຢູ່ກັນຢ່າງເປັນສຸກໂດຍຖືກຕ້ອງ ໃນການລ້ຽງມິດ ລ້ຽງອາມາດ ຍາດສາຍໂລຫິດ. ນີ້ຖືວ່າເປັນການບໍລິໂພກ ຫຼືວ່າການບໍລິຫານຊັບ ເປັນໄປໃນທາງທີ່ຖືກຕ້ອງ. ແມ່ນຈະລ້ຽງດູພໍ່ແມ່ ຍາດຕິພີ່ນ້ອງ ລູກເມຍ ກໍລ້ຽງໄປໃນທາງທີ່ດີງາມ ໃນທາງທີ່ຖືກຕ້ອງ, ຄືບໍ່ ສ້າງສັນໃນທາງທີ່ຜິດສິນລະທຳ ອັນເປັນເຫດໃຫ້ເກີດຄວາມປະໝາດ ເປັນໂທດໄພໃຫ້ແກ່ຕົນເອງ. ສະນັ້ນ ໃນການລ້ຽງດູບິດາມານດາ ບຸດພັນລະຍາ ຂ້າທາດ ກຳມະກອນຍິງຊາຍ ເພິ່ນຈຶ່ງໃຫ້ເຮົານີ້ທະນຸບຳລຸງກັນໃນທາງທີ່ຖືກຕ້ອງຕາມຫຼັກສິນລະທຳ. ຈຶ່ງກ່າວວ່າການບໍລິໂພກໃນທາງທີ່ຖືກຕ້ອງຢ່າງມີເຫດມີຜົນ. ສອງ ຄະຫະບໍດີຍັງມີຂໍ້ອື່ນອີກ. ອະລິຍະສາວົກນັ້ນໃຊ້ໂພຄະຊັບອັນຕົນຫາມາໄດ້ໂດຍທາງທີ່ຊອບທຳ ໃນການປິດກັ້ນອັນຕະລາຍ ອັນເຮັດໃຫ້ຕົນປອດໄພຈາກອັນຕະລາຍທັງປວງ ຄືອັນຕະລາຍທີ່ເກີດຈາກໄຟ, ຈາກນ້ຳ, ຈາກພັນລະສາ, ຈາກໂຈນ, ຈາກທາຍາດທີ່ບໍ່ເປັນທີ່ຮັກທີ່ພໍໃຈນັ້ນໆ. ນີ້ຖືວ່າເປັນການບໍລິໂພກຊັບຖານະທີສອງ ອັນອະລິຍະສາວົກນັ້ນເຖິງແລ້ວ, ບັນລຸແລ້ວ, ບໍລິໂພກແລ້ວໂດຍຊອບທຳ ຢ່າງມີເຫດມີຜົນ. ສາມ ຄະຫະບໍດີ ອະລິຍະສາວົກນັ້ນໃຊ້ສອຍໂພຄະຊັບອັນຕົນຫາມາໄດ້ໂດຍຊອບທຳ ໃນການກະທຳພິທີກຳຫ້າປະການ ຄືຍາຕິພາລີ ຄືສົງເຄາະຍາດຂອງຕົນ ເວລາຍາດທຸກຍາດຍາກຂາດເຂີນ ບໍ່ມີທີ່ເພິ່ງພາອາໄສ, ຖ້າຫາກເຮົາມີຊັບ ກໍນຳເອົາຊັບທີ່ຕົນມີໄປສົງເຄາະຊ່ວຍເຫຼືອເກື້ອກູນກັນ ເພາະເປັນຍາດຂອງຕົນ. ຖ້າຫາກເຮົາບໍ່ສົງເຄາະເຊິ່ງກັນແລະກັນ, ຍາດມິດກໍຈະຂາດໄປ. ນີ້ເປັນຍາຕິພາລີ. ສອງ ອະທິຕິພາລີ ຄືສົງເຄາະແຂກ. ແຂກໄປມາຫາສູ່ບ້ານອື່ນເມືອງໄກ, ບໍ່ເປັນຄົນຕະໜີ່ໜຽວແໜ້ນ, ນຳຊັບທີ່ຕົນມີມາອະນຸເຄາະຕ້ອນຮັບ, ໃຫ້ການຕ້ອນຮັບຂັບສູ່ໃນການໄປການມາຢ່າງສະດວກສະບາຍ. ສາມ ປຸບພະເປຕະພາລີ ຄືການສົງເຄາະຜູ້ທີ່ລ່ວງລັບໄປ, ຄືການທຳບຸນຫາແກ່ບິດາມານດາ ຍາດຕິພີ່ນ້ອງ ພໍ່ແມ່ ຄູອຸປັດຊາອາຈານ, ຄືທຳບຸນຫາ ທຳບຸນໃຫ້ ດ້ວຍຊັບທີ່ເຮົາມີ ແລະ ຍັງເປັນປະໂຫຍດໃຫ້ແກ່ຕົນເອງອີກດ້ວຍ. ສີ່ ລາຊະພາລີ ຄືຊ່ວຍເຫຼືອຊາດ, ການເສຍພາສີອາກອນ, ການເສຍຊັບ ຊ່ວຍເຫຼືອສົງເຄາະສັງຄົມ. ເຫດການບ້ານເມືອງມີຄວາມວຸ່ນວາຍ, ເຮົາກໍນຳຊັບທີ່ເຮົາມີອອກມາຊ່ວຍ ຕາມກຳລັງຊັບ, ຕາມກຳລັງແຮງທີ່ເຮົາຈະພໍຊ່ວຍໄດ້. ນີ້ ຫ້າ ເທວະຕະພາລີ ຄືການສົງເຄາະເທວະດາ, ເປັນການທຳບຸນອຸທິດຫາ ບູຊາເທວະດາ. ອັນນີ້ຖືວ່າເປັນການບໍລິໂພກຊັບໃນຖານທີສາມ ອັນອະລິຍະສາວົກເຖິງແລ້ວ, ບັນລຸແລ້ວ, ຖືວ່າເປັນການບໍລິໂພກແລ້ວໃນທາງທີ່ຖືກຕ້ອງໂດຍເຫດຜົນ. ນີ້ໃນຖານະທີສາມ. ຖານະທີສີ່ ຍັງມີຂໍ້ອື່ນອີກ, ອະລິຍະສາວົກໃຊ້ສອຍໂພຄະຊັບອັນຕົນຫາມາໄດ້ໂດຍຊອບທຳ ຕັ້ງຢູ່ໃນທັກຂິນະທານ ຄືນ້ອມບູຊາແກ່ສະມະນະພາມທັງຫຼາຍ ຜູ້ງົດເວັ້ນແລ້ວຈາກຄວາມປະໝາດມົວເມົາ, ຜູ້ຕັ້ງຢູ່ໃນຂັນຕິ ແລະ ໂສລະຈາ ຄືໃຫ້ຖວາຍແກ່ຄູບາອາຈານ ຜູ້ຝຶກຝົນອົບຮົມຕົນ, ຜູ້ອົບຮົມກາຍ, ອົບຮົມວາຈາ, ອົບຮົມໃຈ, ມີອາການອັນສະຫງົບເຍືອກເຢັນແກ່ຜູ້ພົບເຫັນ. ຖືວ່າເປັນທັກຂິນະທານທີ່ມີຜົນເລີດໃນເບື້ອງສູງ, ເປັນຝ່າຍດີ, ມີຄວາມສຸກນຳເປັນຜົນຕອບແທນ. ທີ່ເຮັດໃຫ້ເຮົາໄດ້ກະທຳແລ້ວບຳລຸງແລ້ວ ອັນເປັນໄປເພື່ອສະຫວັນ. ນີ້ຄືການບໍລິໂພກຊັບຖານະທີສີ່ ອັນອະລິຍະສາວົກເຖິງແລ້ວ ບັນລຸແລ້ວ ບໍລິໂພກແລ້ວໂດຍຊອບທຳ. ນີ້ຄືພະພຸດທະເຈົ້າຂອງເຮົາສອນວ່າໃຫ້ພວກເຮົາທັງຫຼາຍນີ້ໃຊ້ສອຍຊັບໃນສິ່ງດັ່ງກ່າວນີ້ ໃຫ້ເປັນປະໂຫຍດທີ່ສຸດໃນຊີວິດ. ພະພຸດທະອົງຈຶ່ງກ່າວວ່າ ຄະຫະບໍດີອະລິຍະສາວົກນັ້ນ ຍ່ອມໃຊ້ສອຍໂພຄະຊັບທີ່ຕົນຫາມາໄດ້ດ້ວຍຄວາມພຽນ ເປັນເຄື່ອງລຸກຂຶ້ນລວບລວມມາດ້ວຍກຳລັງແຂນຂອງຕົນ ດ້ວຍກຳລັງກາຍ. ແມ້ນຈະມີຕົວອັນຊຸ່ມດ້ວຍເຫື່ອ ຖືວ່າເປັນໂພຄະຊັບທີ່ປະກອບໄດ້ມາໂດຍຊອບທຳ ເພື່ອກະທຳກຳໃນໜ້າທີ່ສີ່ປະການເຫຼົ່ານີ້. ໂພຄະຊັບທັງຫຼາຍຂອງບຸກຄົນໃດເຖິງຄວາມສິ້ນໝົດໄປ ໂດຍເວັ້ນຈາກກຳໜ້າທີ່ສີ່ປະການດັ່ງກ່າວມານີ້, ໂພຄະຊັບເຫຼົ່ານັ້ນ ເຮົາຕະຖາຄົດກ່າວວ່າ ເປັນໂພຄະຊັບອັນບຸກຄົນນັ້ນບໍ່ເຖິງແລ້ວໂດຍຖານະ, ໂດຍບໍ່ໄດ້ບັນລຸແລ້ວ, ບໍ່ບໍລິໂພກແລ້ວໂດຍຊອບທຳ. ຖ້າຫາກເຮົາໃຊ້ສອຍຊັບທີ່ເຮົາມີນອກເໜືອຈາກເຫດຜົນສີ່ປະການທີ່ພະພຸດທະເຈົ້າຊົງກ່າວມາ, ພະພຸດທະອົງຈຶ່ງກ່າວວ່າເປັນການໃຊ້ສອຍຊັບນີ້ຊິເສຍເປົ່າ, ຄືເປັນການໃຊ້ສອຍຊັບນີ້ບໍ່ໃຫ້ເກີດປະໂຫຍດຈາກຊັບທີ່ເຮົາມີ. ສ່ວນຄະຫະບໍດີເຫຼົ່າໃດ, ໂພຄະຊັບທັງຫຼາຍຂອງບຸກຄົນໃດ ແມ່ນຈະໝົດສິ້ນເປືອງໄປໂດຍຖານະສີ່ປະການດັ່ງກ່າວມານີ້, ໂພຄະຊັບທັງຫຼາຍເຫຼົ່ານັ້ນ ພະພຸດທະເຈົ້າຂອງເຮົາກ່າວວ່າເປັນໂພຄະຊັບອັນບຸກຄົນນັ້ນເຖິງແລ້ວໂດຍຖານະ, ບັນລຸແລ້ວໂດຍເຫດຜົນ, ຖືວ່າການໃຊ້ສອຍແລ້ວໂດຍເຫດຜົນບໍ່ເປືອງເປົ່າ. ສະນັ້ນ ສັບບຸລຸດຜູ້ໃດບໍລິໂພກ ຍ່ອມທຳຕົນໃຫ້ເປັນສຸກອີ່ມໜຳ, ລ້ຽງດູບິດາມານດາ, ຊັບຂອງເຮົາທີ່ເຮົາມີນີ້ ໃຫ້ຢູ່ເຢັນເປັນສຸກ, ໃຫ້ອຸດົມສົມບູນ, ບໍ່ໃຫ້ຂາດຕົກບົກຜ່ອງ. ນຳຊັບໄປລ້ຽງຜົວ, ລ້ຽງເມຍ, ລ້ຽງຂ້າທາດກຳມະກອນ, ລູກຫຼານທັງຫຼາຍ, ປູ່ຍ່າຕາຍາຍທີ່ທຸກຍາກ. ແມ່ນທີ່ສຸດ ນຳຊັບທັງຫຼາຍເຫຼົ່ານັ້ນອອກມາທຳບຸນ ຕາມສົມຄວນແຕ່ແກ່ກຳລັງຊັບ, ກຳລັງສັດທາຂອງຕົນ, ຄືການບູຊາຜູ້ມີສິນ ທີ່ຈະນຳຜົນມາເປັນຝ່າຍດີ, ມີຄວາມສຸກ, ເປັນໄປເພື່ອສະຫວັນ. ສະນັ້ນ ເມື່ອບຸກຄົນໃດບໍລິໂພກໂພຄະຊັບໂດຍຊອບທຳຢູ່ຢ່າງນີ້, ຖືວ່າບໍ່ບໍລິໂພກຊັບເຫຼົ່ານັ້ນໃຫ້ເສຍເປົ່າ. ພະລາຊາກໍບໍ່ບໍລິໂພກຊັບເຫຼົ່ານັ້ນໄປລະ. ຖ້າຫາກເຮົາເອົາມາສ້າງຄຸນງາມຄວາມດີແລ້ວ, ເອົາມາສ້າງບຸນສ້າງກຸສົນແລ້ວ, ພະລາຊາກໍບໍ່ສາມາດທີ່ຈະນຳເອົາຊັບນັ້ນໄປໄດ້, ເພາະວ່າເປັນຊັບທີ່ເປັນອະລິຍະຊັບ. ໂຈນກໍບໍ່ສາມາດລັກເອົາໄປໄດ້, ໄຟກໍໄໝ້ໃຫ້ຊັບເຫຼົ່ານັ້ນໝົດໄປບໍ່ໄດ້, ນ້ຳກໍບໍ່ພັດໄປໄດ້. ທາຍາດອັນເປັນທີ່ລັງກຽດ ຄືບໍ່ເປັນທີ່ຮັກຂອງເຮົາ ກໍບໍ່ແຍ່ງຊິງເອົາໄປໄດ້. ໂພຄະຊັບເຫຼົ່ານັ້ນ ເມື່ອບຸກຄົນໃດບໍລິໂພກໂດຍຊອບ ໂດຍຖືກຕ້ອງ ຕາມຖານະທີ່ພະພຸດທະເຈົ້າໄດ້ກ່າວມານີ້, ຍ່ອມເຖິງການໄດ້ບໍລິໂພກໃຊ້ສອຍຢ່າງບໍ່ສູນເປົ່າ, ຄືບໍ່ບໍລິໂພກໃຫ້ເສຍໄປ. ສະນັ້ນ ພະພຸດທະອົງຈຶ່ງກ່າວວ່າ ປຽບເໝືອນໃນທີ່ບໍ່ໄກຈາກໝູ່ບ້ານ ຫຼື ນິຄົມ ມີສາໂບຄາລະນີ ມີນ້ຳໃສເຢັນ, ເປັນນ້ຳທີ່ໜ້າດື່ມ, ເປັນນ້ຳທີ່ສະອາດ, ມີທ່າຂຶ້ນທ່າລົງອັນດີ. ຄົນເຂົາຂົນນ້ຳໄປກໍມີ, ດື່ມກິນກໍມີ, ອາບກໍມີ, ຕາມຕ້ອງການຂອງຕົນ. ມະຫາລາຊາ ນ້ຳອັນເຂົາບໍລິໂພກໃຊ້ສອຍຢູ່ໂດຍຊອບຢ່າງນີ້ ຍ່ອມເຖິງເຊິ່ງການໄດ້ບໍລິໂພກໃຊ້ສອຍຢ່າງບໍ່ສູນເປົ່າໄປສັນໃດ. ດູລາມະຫາລາດ, ສັບບຸລຸດໄດ້ບໍລິໂພກຊັບອັນສົມຄວນແລ້ວ, ຍ່ອມທຳຕົນໃຫ້ເປັນສຸກອີ່ມໜຳ, ໃຫ້ການທະນຸບຳລຸງບິດາມານດາໃຫ້ເປັນສຸກອີ່ມໜຳສຳລານ, ສົງເຄາະບຸດພັນລະຍາໃຫ້ເປັນສຸກ, ສົງເຄາະຂ້າທາດກຳມະກອນໃຫ້ເປັນສຸກ, ສົງເຄາະມິດອາມາດຍາດສະໂລຫິດໃຫ້ເປັນສຸກ, ແລ້ວນຳເອົາຊັບນັ້ນຕັ້ງໄວ້ເຖິງສັກກິນນະທານ ແກ່ສະມະນະພາມທັງຫຼາຍ, ເປັນທັກຂິນະທານທີ່ມີຜົນເລີດໃນເບື້ອງສູງ, ເປັນຝັກຝ່າຍທາງກຸສົນ, ມີຄວາມສຸກເປັນຜົນຕອບແທນ, ເປັນໄປເພື່ອສຸຄະຕິ ຄືໂລກສະຫວັນ. ສະນັ້ນ ຍາດໂຍມທີ່ໄດ້ຍິນໄດ້ຟັງໃນຂະນະປັດຈຸບັນວ່າ ພະພຸດທະອົງຂອງເຮົາກ່າວວ່າ ເມື່ອເຂົາບໍລິໂພກຊັບເຫຼົ່ານັ້ນໂດຍຊອບຢູ່ຢ່າງນີ້, ບໍລິໂພກຢ່າງຖືກຕ້ອງຢູ່ຢ່າງນີ້, ແມ້ນພະລາຊາກໍບໍ່ຮີບເອົາຊັບເຫຼົ່ານັ້ນໄປໄດ້. ແມ່ນວ່າໂຈນກໍບໍ່ສາມາດທີ່ຈະແຍ່ງຊິງເອົາຊັບເຫຼົ່ານັ້ນໄປໄດ້. ແມ່ນວ່າໄຟຈະໄໝ້, ເກີດອັກຄີໄພ, ເກີດອຸທະກະໄພ, ເກີດວາຕະໄພ, ແມ່ນວ່າເກີດໄຟໄໝ້, ນ້ຳຖ້ວມ, ລົມພັດ, ສິ່ງທັງຫຼາຍເຫຼົ່ານັ້ນກໍບໍ່ສາມາດທຳລາຍຊັບເຫຼົ່ານັ້ນໄດ້. ທາຍາດອັນເປັນທີ່ລັງກຽດ ຄືບໍ່ເປັນທີ່ຮັກຂອງເຮົາ ກໍບໍ່ສາມາດແຍ່ງຊິງເອົາຂອງເຮົາໄປໄດ້. ດູລາມະຫາລາດ, ໂພຄະຊັບເຫຼົ່ານັ້ນ ອັນບຸກຄົນໃດບໍລິໂພກໂດຍຊອບຢູ່ຢ່າງນີ້ ຢ່າງຖືກຕ້ອງໃນຮູບແບບທີ່ກ່າວມານີ້, ຍ່ອມເຖິງການໄດ້ບໍລິໂພກໃຊ້ສອຍຢ່າງບໍ່ສູນເປົ່າສັນນັ້ນເໝືອນກັນ. ນີ້ເຮົາຈະເຫັນໄດ້ວ່າ ໃນການທີ່ເຮົາຊອກສະແຫວງຫາຊັບນັ້ນ ຖ້າຫາກເຮົາບໍ່ນຳເອົາມາບຳລຸງບິດາມານດາ, ແມ່ນເຮົາຈະມີຫຼາຍ, ຊັບນັ້ນກໍເໝືອນກັບວ່າບໍ່ມີປະໂຫຍດຫຍັງ. ຄົນອື່ນບໍ່ໄດ້ໃຊ້ສອຍ, ບໍ່ໄດ້ບໍລິໂພກ, ແທນທີ່ຈະນຳມາສ້າງສາທາລະນະປະໂຫຍດ. ບາງຄົນນີ້ປະຢັດມັດທະຍັດ, ບໍ່ນຳຊັບມາລ້ຽງດູແມ້ແຕ່ພໍ່ແມ່ຂອງຕົນເອງ. ປະຢັດໄວ້ບໍ່ໃຫ້ໃຊ້ສອຍແມ້ແຕ່ແມ່ຂອງຕົນເອງ. ຫຼືວ່າຍາດໂຍມບາງຄົນ ຜູ້ເຖົ້າຜູ້ແກ່ປະຢັດ, ຊັບສົມບັດມີກໍບໍ່ແບ່ງໃຫ້ລູກໃຫ້ຫຼານ, ຈະບໍ່ແບ່ງປັນ, ບໍ່ສ້າງສາທາລະນະປະໂຫຍດແກ່ສັງຄົມ. ຖືວ່າເຮົາທັງຫຼາຍນີ້ເປັນຜູ້ທີ່ຫວງແຫນໄວ້, ບໍ່ນຳໃຊ້ຊັບນັ້ນໃຫ້ເປັນປະໂຫຍດໃຫ້ແກ່ຕົນເອງ. ເຖິງວ່າເຮົາຈະຫວງແຫນໄວ້ຢ່າງນັ້ນກໍຕາມ, ຖ້າຫາກເຮົາເກີດອາເພດເຫດໄພ, ຄືອາດຈະເກີດອັກຄີໄພ, ອຸທະກະໄພ, ວາຕະໄພ, ມະລະນະໄພເກີດຂຶ້ນມານີ້, ຊັບທັງຫຼາຍເຫຼົ່ານັ້ນກໍຈະໝົດໄປ. ແຕ່ຖ້າຫາກເຮົານຳຊັບອອກມາລ້ຽງດູບິດາມານດາ, ສົງເຄາະຍາດສາໂລຫິດ, ສ້າງຄຸນງາມຄວາມດີແກ່ປະເທດຊາດບ້ານເມືອງ, ບູຊາສະມະນະທີ່ພາມວັດວາສາສະໜາ ຕາມກຳລັງຊັບ, ຕາມກຳລັງສັດທາທີ່ຕົນຈະພໍຊ່ວຍເຫຼືອເອົາມາສ້າງໄດ້. ແມ່ນວ່າຈະເກີດອາເພດເຫດໄພ, ຊັບທັງຫຼາຍເຫຼົ່ານັ້ນກໍບໍ່ມີວັນທີ່ຈະສ່ຽງສູນໄປ, ໂຈນກໍລັກເອົາໄປບໍ່ໄດ້. ນີ້ ສະນັ້ນ ຖ້າຫາກເຮົາ ແມ່ນວ່າເຮົາຈະສະແຫວງຫາຊັບປານໃດກໍຕາມ, ຖ້າຫາກຍັງບໍ່ລ້ຽງຕົນໃຫ້ອີ່ມໜຳສຳລານປະຢັດ, ແມ່ນແຕ່ຈະກິນ ກໍບໍ່ກ້າທີ່ຈະກິນ, ຈະໃຊ້ຈະຈ່າຍ, ຢ້ານແຕ່ເບິດ, ຢ້ານແຕ່ເປືອງ. ສະນັ້ນ ໃນສະໄໝພະພຸດທະເຈົ້າເຮົາກໍຍັງມີຫຼາຍໆຄົນທີ່ ເປັນຄົນທີ່ປະຢັດມັດທະຍັດ, ແມ່ນແຕ່ຕົນເອງກໍຍັງບໍ່ກ້າທີ່ຈະບໍລິໂພກ, ຢ້ານມັນເປືອງ. ຈະໃຫ້ລູກໃຫ້ເມຍກິນກໍຢ້ານແຕ່ໝົດ, ຢ້ານແຕ່ສ້ຽງ. ສະນັ້ນ ຊັບທັງຫຼາຍເຫຼົ່ານັ້ນນີ້ ຢາກຈະບອກພວກເຮົາທັງຫຼາຍວ່າ ຖ້າຫາກເຮົາມີຊັບ ບໍ່ນຳສ້າງ ບໍ່ນຳໃຊ້ຊັບນັ້ນໃຫ້ເປັນປະໂຫຍດແກ່ຊີວິດ ກໍເທົ່າກັບວ່າເຮົາບໍ່ມີຊັບອັນໃດເລີຍ. ແທນທີ່ເຮົາມີຊັບຈະມີຄວາມສຸກ, ຈະນຳຊັບມາສ້າງຄວາມສຸກໃນທາງທີ່ຖືກຕ້ອງໂດຍຊອບທຳ, ແຕ່ກັບຫວງແຫນໄວ້ເປັນທຸກຢູ່ໃນໃຈ. ສະນັ້ນ ໃນຫຼັກຂອງພະພຸດທະສາສະໜາຂອງເຮົາ, ພະພຸດທະອົງຈຶ່ງສອນວ່າ ບໍ່ໃຫ້ຫວງແຫນໃນຊັບ, ຄືບໍ່ໃຫ້ມີຄວາມຕະໜີ່ໜຽວແໜ້ນ, ໃຫ້ນຳຊັບທີ່ຕົນມີຕົນຫາໄດ້ໃນທາງທີ່ຊອບທຳ. ແມ່ນວ່າເຮົາຈະຫາມາດ້ວຍຄວາມລຳບາກກາກກຳ, ດ້ວຍກຳລັງແຂນກຳລັງຂາ, ດ້ວຍເຫື່ອແຮງຂອງຕົນກໍຕາມ, ແຕ່ເປັນການໄດ້ຊັບມາໃນທາງທີ່ຖືກຕ້ອງ, ທີ່ດີງາມ, ບໍ່ຜິດສິນຜິດທຳ, ບໍ່ສໍ້, ບໍ່ໂກງ, ບໍ່ຂ້າ, ບໍ່ບຽດບຽນໃຜ, ຖືວ່າເປັນຊັບທີ່ບໍລິສຸດໃນຊີວິດ. ເມື່ອເຮົາໄດ້ຊັບມາໃນທາງທີ່ຖືກຕ້ອງ, ມີຄວາມບໍລິສຸດໃນຊີວິດນີ້, ເຮົາຈະໃຊ້ສອຍອັນໃດກໍສະບາຍໃຈ, ເພາະເຮົາໃຊ້ໄປໃນທາງທີ່ຖືກຕ້ອງ. ແມ່ນແຕ່ການໃຫ້, ການທະນຸບຳລຸງ, ການສ້າງຄວາມສົງເຄາະສ້າງສັນ ກໍເປັນໄປໃນທາງທີ່ບໍ່ຜິດສິນຜິດທຳ. ນີ້ຄືຫຼັກການນຳໃຊ້ຊັບທີ່ມີເຫດຜົນ. ສະນັ້ນ ສິ່ງທີ່ນຳມາກ່າວນີ້ ກໍເພື່ອຈະບົ່ງບອກວ່າ ແມ່ນວ່າເຮົາຈະສະແຫວງຫາຊັບ ນັບແຕ່ວັນທີ່ເຮົາເກີດມາ, ເຮົາພະຍາຍາມຊອກສະແຫວງຫາຊັບທັງຫຼາຍເຫຼົ່ານີ້, ແຕ່ຖ້າຫາກເຮົາໄດ້ມານີ້ ບໍ່ໃຊ້ຈ່າຍໃນທາງທີ່ຖືກຕ້ອງ, ກໍຈະເປັນອັນຕະລາຍແກ່ຕົນເອງ. ສະນັ້ນ ບູຮານເພິ່ນຈຶ່ງກ່າວວ່າ ຊັບທີ່ເຮົາມີໃນປັດຈຸບັນນີ້ເປັນຂອງຊົ່ວຄາວ, ແຕ່ຊັບທີ່ເອົານຳມາສ້າງຄຸນງາມຄວາມດີ ເປັນຊັບທີ່ຍືນຍາວເຖິງສຳປະລາຍະພົບ ຄືຊາດໜ້າ. ສະນັ້ນ ບູຮານເພິ່ນຈຶ່ງກ່າວວ່າ ອັນຊັບສິນ ຖິ່ນຖານ ແລະ ບ້ານຊ່ອງ, ທັງເງິນທອງ ສົມບັດພັດສະຖານ ເປັນຂອງເຮົາພໍໄດ້ໃຊ້ພຽງຊົ່ວການ, ອີກບໍ່ນານສິ່ງທັງຫຼາຍກໍຫາຍໄປ. ສະນັ້ນ ຊັບສິນຈະສົ່ງເຮົາໄດ້ພຽງໂຮງພະຍາບານ, ລູກຫຼານຈະສົ່ງເຮົາໄປພຽງປ່າຊ້າ, ແຕ່ຄຸນງາມຄວາມດີ ແລະ ບາບກຳຈະສົ່ງໃຫ້ເຮົາເຖິງຊາດໜ້າ. ຖ້າຫາກເຮົາຮູ້ຈັກຄຸນຄ່າທີ່ເຮົາມີນີ້, ເຮົາຈະເອົາຊັບຂອງເຮົານີ້ ແນ່ນອນວ່າເຮົາຈະຕ້ອງຖິ້ມໄປ. ຊີວິດຂອງເຮົາຢ່າງຫຼາຍກໍບໍ່ເກີນ 100 ປີກໍຈະຈາກໄປ. ແຕ່ວ່າເວລາເຈັບເປັນປ່ວຍໄຂ້, ຊັບກໍຊ່ວຍໄດ້ພຽງຊົ່ວຄູ່ຊົ່ວຄາວ, ແຕ່ວ່າຈະຊ່ວຍໃຫ້ຍືນຍາວຕໍ່ໄປຮອດຊາດໜ້າ, ເຮົາຈະຕ້ອງນຳຊັບນັ້ນມາສ້າງປະໂຫຍດ, ຄືສ້າງຄຸນງາມຄວາມດີ, ຈະເຮັດໃຫ້ເຮົາພົ້ນຈາກຄວາມທຸກທັງປວງ. ສະນັ້ນ ເມື່ອເຮົາຮູ້ແລ້ວວ່າຊັບທັງຫຼາຍເຫຼົ່ານີ້ນີ້ເປັນຂອງບໍ່ຈີລັງຢັ້ງຢືນ, ບໍ່ທ່ຽງແທ້ຖາວອນ, ກ່ອນທີ່ຊັບທັງຫຼາຍນັ້ນຈະຈາກໄປ, ຊັບທັງຫຼາຍເຫຼົ່ານັ້ນຈະຈາກເຮົາໄປ ຫຼືວ່າເຮົາຈະຈາກຊັບເຫຼົ່ານັ້ນໄປ, ເຮົາກໍບໍ່ຄວນທີ່ຈະປະໝາດນະ. ເຮົາບໍ່ຄວນທີ່ຈະປະໝາດ ແລະ ສ້າງສາທາລະນະປະໂຫຍດໃຫ້ແກ່ສັງຄົມ, ໃຫ້ແກ່ຕົນເອງ. ສະນັ້ນ ພະພຸດທະເຈົ້າຂອງເຮົາຈຶ່ງສອນໜັກສອນໜາວ່າ ການທີ່ເຮົາມີຊັບນີ້ເພື່ອສະຫຼະໃຫ້ຄົນອື່ນໄດ້ປະໂຫຍດ ຖືວ່າເຮົານຳມາໂດຍຖືກຕ້ອງ, ນຳອອກໂດຍຖືກຕ້ອງ, ໃຊ້ຈ່າຍໂດຍຖືກຕ້ອງ, ເປັນການໃຊ້ຈ່າຍທີ່ມີຜົນກຳໄລ. ແມ້ນຊັບນັ້ນຈະໝົດໄປກໍບໍ່ສູນເປົ່າ, ແຕ່ຖ້າຫາກເຮົາມີຊັບຫວງໄວ້ໃຊ້ຈ່າຍຄົນດຽວ, ບໍ່ຍອມໃຫ້ຄົນອື່ນໄດ້ໃຊ້ໄດ້ສອຍດ້ວຍ, ເປັນການໃຊ້ທີ່ສູນເປົ່າ. ບັນດິດໃຫ້ທານເພາະຍາກຈົນ, ແຕ່ພານ ຄືຄົນສະຫຼາດນ້ອຍ ຢ້ານຍາກຢ້ານຈົນ ຈຶ່ງບໍ່ຂົນຂວາຍໃນການໃຫ້ທານ. ບັນດິດທັງຫຼາຍນີ້ຈະໃຫ້ທານ ເພາະຢ້ານກົວຄວາມຍາກຄວາມຈົນ, ແຕກຕ່າງຈາກຄົນພານ ຢ້ານຍາກຢ້ານຈົນ ຈຶ່ງບໍ່ຂົນຂວາຍໃນການໃຫ້ທານ. ສະນັ້ນ ຊັບສົມບັດທີ່ມີນີ້ ເພິ່ນຈຶ່ງກ່າວເປັນພາສິດວ່າ ຊັບຄົນດີແມ່ນມີໜ້ອຍພໍໄດ້ເພິ່ງ, ເໝືອນນ້ຳບຶງນ້ຳບໍ່ພໍອາໄສ. ຊັບຄົນຊົ່ວຄົນພານແມ່ນມີຫຼາຍ ກໍມີພິດມີໄພ, ໃຊ້ບໍ່ໄດ້ເໝືອນນ້ຳໃນມະຫາສະໝຸດສຸດຈະເຄັມ. ການທີ່ຄົນພານມີຊັບນີ້ ມີກໍເໝືອນບໍ່ມີ, ເພາະນຳໄປໃຊ້ໃຫ້ເປັນທຸກແກ່ຕົນເອງ. ແມ້ນຈະມີຊັບເໝືອນນ້ຳໃນມະຫາສະໝຸດ, ຈະເອົາມາກິນເອົາມາດື່ມກໍບໍ່ໄດ້. ແຕ່ກົງກັນຂ້າມກັບຄົນທີ່ສະຫຼາດ, ຊາດບັນດິດ, ແມ່ນມີໜ້ອຍກໍພໍໄດ້ເພິ່ງພໍອາໄສ, ປຽບສະເໝືອນນ້ຳສ້າງນ້ຳສະອາດທີ່ບໍ່ເປັນພິດເປັນໄພ. ເວລາມີໜ້ອຍ ເຮົາກໍໄດ້ບໍລິໂພກເກີດປະໂຫຍດ, ແມ່ນຈະໜ້ອຍກໍມີປະໂຫຍດ. ສະນັ້ນ ໃນການໃຊ້ຈ່າຍຊັບນີ້ ພະພຸດທະເຈົ້າຂອງເຮົາຈຶ່ງສອນໜັກສອນໜາວ່າໃຫ້ໃຊ້ຈ່າຍໄປໃນທາງທີ່ຖືກຕ້ອງ. ຖ້າຫາກເຮົາໃຊ້ຈ່າຍໄປໃນທາງທີ່ບໍ່ຖືກຕ້ອງນີ້ ມັນຈະເປັນໂທດໃຫ້ແກ່ເຮົາເອງ. ໃຊ້ຈ່າຍຢ່າງໃດຈຶ່ງຈະບໍ່ເປັນໂທດໃຫ້ແກ່ຕົນເອງ? ຄືນຳຊັບທີ່ຕົນມີນັ້ນມາລ້ຽງດູບິດາມານດາ, ສາມີພັນລະຍາ, ລ້ຽງລູກລ້ຽງຫຼານ, ລ້ຽງຍາດຕິພີ່ນ້ອງ, ສົງເຄາະສັງຄົມ, ຊ່ວຍເຫຼືອເກື້ອກູນຊາດບ້ານເມືອງ ແລະ ໃຫ້ການທະນຸບຳລຸງວັດວາສາສະໜາ ຄືສະມະນະຊີພາມຜູ້ຝຶກຝົນອົບຮົມຕົນຢູ່ໃນສິນໃນທຳ. ສະນັ້ນ ຫຼັກການດຳລົງຊີວິດ ເນື່ອງຈາກເຮົາຈະສະແຫວງຫາຊັບທີ່ໄດ້ໃນປັດຈຸບັນ, ພະພຸດທະອົງຂອງເຮົາຍັງໃຫ້ດຳລົງຊີບເພື່ອປະໂຫຍດສຸກໃນສຳປະລາຍະພົບ ຄືພົບເບື້ອງໜ້າ. ພະພຸດທະອົງກ່າວວ່າ ທຳສີ່ປະການນີ້ເປັນໄປເພື່ອປະໂຫຍດເກື້ອກູນ, ເພື່ອຄວາມສຸກຂອງກຸນລະບຸດໃນການເບື້ອງໜ້າ. ນີ້ ຄືມີຢູ່ຫຼັກທຳສີ່ປະການ. ໜຶ່ງ ສັດທາສຳປະທາ ຄືຄວາມເຖິງພ້ອມດ້ວຍສັດທາ. ສອງ ສີລະສຳປະທາ ຄືການເຖິງພ້ອມດ້ວຍສິນ. ສາມ ຈາຄະສຳປະທາ ເຖິງການເສຍສະຫຼະບໍລິຈາກ. ສີ່ ປັນຍາສຳປະທາ ເຖິງພ້ອມດ້ວຍປັນຍາ. ສະນັ້ນ ພະພຸດທະເຈົ້າຂອງເຮົາຍັງກ່າວອີກວ່າ ສັດທາສຳປະທາເປັນຢ່າງໃດ? ຄືກຸນລະບຸດໃນກໍລະນີນີ້ເປັນຜູ້ມີສັດທາ ເຊື່ອໝັ້ນໃນການຕັດສະຮູ້ຂອງພະສຳມາສຳພຸດທະເຈົ້າ ວ່າສິ່ງທີ່ພະພຸດທະອົງໄດ້ຕັດສະຮູ້ນີ້ໂດຍຖືກຕ້ອງ, ເປັນຜູ້ຫ່າງໄກຈາກກິເລດ, ຕັດສະຮູ້ຊອບແລ້ວ, ຖືກຕ້ອງແລ້ວໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ເປັນຜູ້ໄປແລ້ວດ້ວຍດີ, ເປັນ ປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນຜູ້ສາມາດຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ແລະ ຍັງເປັນຄູສອນຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານດ້ວຍທຳ, ເປັນຜູ້ຈຳເລີນຈຳແນກທຳສັ່ງສອນສັດ. ນີ້ເປັນສັດທາສຳປະທາ. ສີລະສຳປະທາ ຄືການເຖິງພ້ອມດ້ວຍສິນ, ຄືກຸນລະບຸດໃນກໍລະນີນີ້ເປັນຜູ້ເວັ້ນຈາກການຂ້າ, ເວັ້ນຈາກການລັກ, ເວັ້ນຈາກການປະພຶດຜິດໃນກາມ, ເວັ້ນຈາກການເວົ້າຕົວະຍົວະຫຼອກລວງ, ເວົ້າສໍ່ສຽດ, ເວົ້າຍຸຍົງໃຫ້ເຂົາແຕກກັນ, ເວັ້ນຈາກການດື່ມສຸລາເມໄລ, ເຄື່ອງມຶນເມົາອັນເປັນເຫດໃຫ້ເກີດຄວາມປະໝາດ. ນີ້ຖືວ່າສີລະສຳປະທາ ຄືການເຖິງພ້ອມດ້ວຍສິນ. ຈາຄະສຳປະທາ ຄືການທີ່ເຮົາມີໃຈປາສະຈາກມົນທິນ, ມີໃຈລະຄວາມຕະໜີ່ໜຽວແໜ້ນ, ແມ່ນເຮົາຈະຢູ່ຄອງເຮືອນ, ມີການບໍລິຈາກເປັນປະຈຳ, ຊ່ວຍເຫຼືອສັງຄົມ, ແບ່ງປັນ, ຍິນດີໃນການເສຍສະຫຼະ, ເປັນຜູ້ຄວນແກ່ການຂໍ, ຍິນດີໃນການໃຫ້ ແລະ ການແບ່ງປັນ. ນີ້ຊື່ວ່າຈາຄະສຳປະທາ ຄືການເຖິງພ້ອມດ້ວຍການເສຍສະຫຼະ. ສີ່ ປັນຍາສຳປະທາ ຄືເຮົາທັງຫຼາຍນີ້ເປັນຜູ້ມີປັນຍາ, ປະກອບດ້ວຍປັນຍາໃຫ້ເຖິງພ້ອມ ເຫັນແຈ້ງໃນສັດຈະ ຄືການເກີດການດັບ ເປັນໄປຈາກສັດຕູ ຄືຂ້າເສິກ ນີ້ເປັນເຄື່ອງທີ່ເຮັດໃຫ້ກິເລດໝົດໄປ, ເຄື່ອງເສົ້າໝອງທີ່ມີໃນຈິດໃນໃຈ, ຝຶກຫັດປະຕິບັດຕົນ, ຝຶກຝົນອົບຮົມສິນ, ອົບຮົມຈິດ, ອົບຮົມປັນຍາຂອງຕົນນີ້ ໃຫ້ເຫັນແຈ້ງໃນຄວາມເກີດດັບ, ເປັນເຄື່ອງເຖິງເຊິ່ງຄວາມສິ້ນໄປແຫ່ງທຸກໃນທາງທີ່ຖືກຕ້ອງ. ນີ້ເອີ້ນວ່າປັນຍາສຳປະທາ ຄືການເຖິງພ້ອມດ້ວຍປັນຍາ. ສະນັ້ນ ທຳສີ່ປະການນີ້ເປັນໄປເພື່ອປະໂຫຍດເກື້ອກູນ, ເພື່ອຄວາມສຸກຂອງກຸນລະບຸດໃນສຳປະລາຍະພົບ ຄືໃນການເບື້ອງໜ້າ. ສະນັ້ນ ພວກເຮົາທັງຫຼາຍທີ່ມາໄດ້ຍິນໄດ້ຟັງ, ມາຝຶກຫັດປະຕິບັດເຂົ້າສູ່ວັດວາສາສະໜານີ້ ເປັນສິ່ງທີ່ສຳຄັນຫຼາຍໃນການດຳລົງຊີວິດ, ເພື່ອຈະໃຫ້ຊີວິດຂອງເຮົານີ້ ເນື່ອງຈາກຈະຮັບຜິດຊອບໃນປັດຈຸບັນ. ຖ້າຫາກເຮົາຍັງທຳຕາມ ປະຕິບັດຕາມຄຳສອນຂອງພະພຸດທະເຈົ້າ ຍັງເປັນຜູ້ຮັບຜິດຊອບໃນພົບເບື້ອງໜ້າອີກດ້ວຍ. ເພາະວ່າເຮົາທັງຫຼາຍນີ້ຍັງມີຄະຕິບໍ່ແນ່ນອນ, ຄືການໄປເກີດບໍ່ແນ່ນອນວ່າເຮົາບໍ່ໝັ້ນໃຈ. ຖ້າຫາກເຮົາບໍ່ມີທຳສີ່ປະການນີ້ ຄືສັດທາ ສິນ ຈາຄະ ປັນຍາ, ຄະຕິຂອງເຮົານີ້ໂອກາດທີ່ຈະໄປນະລົກ ອະບາຍ ສັດເດຍລະສານ ເປັນເປດຫຼາຍ. ແຕ່ຖ້າຫາກເຮົາຕັ້ງໝັ້ນໃນທຳສີ່ປະການ ຄືສັດທາ ສິນບໍລິສຸດ ຈາຄະເສຍສະຫຼະ ລະຄວາມມັດສະລິຍະຕະໜີ່ໜຽວແໜ້ນ ປັນຍາສາມາດເຫັນແຈ້ງໃນສັດຈະ ຄືຄວາມເກີດດັບຕາມຄວາມເປັນຈິງ ເຮັດໃຫ້ຈິດໃຈຂອງເຮົາຜ່ອງໃສປາສະຈາກມົນທິນ. ເຮົາຈຶ່ງຈະເປັນຜູ້ມີຄະຕິແນ່ນອນ ດັ່ງທີ່ພະພຸດທະເຈົ້າຊົງບອກສອນ. ສະນັ້ນ ໃນການທີ່ເຮົາຂາດທຳສີ່ປະການນີ້ ແມ່ນເຮົາຈະປາດຖະໜາເອົາອັນໃດກໍຕາມ ຄະຕິນັ້ນຍັງບໍ່ແນ່ນອນ. ເພາະພະພຸດທະເຈົ້າຂອງເຮົາກ່າວເອງວ່າ ສິ່ງທີ່ປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ຫາໄດ້ຍາກໃນໂລກນີ້ ສີ່ປະການ. ນີ້ ສີ່ປະການອັນໃດ? ໜຶ່ງ ຄືຢາກໃຫ້ຊັບຈົ່ງມີແກ່ເຮົາໂດຍຊອບທຳ ເປັນການທີ່ປາດຖະໜາໄດ້ຍາກໃນໂລກ. ສອງ ຂໍຍົດຈົ່ງບັງເກີດມີແກ່ເຮົາ ແລະ ຍາດທັງຫຼາຍ ເປັນສິ່ງທີ່ປາດຖະໜາໄດ້ຍາກໃນໂລກ. ສາມ ຂໍໃຫ້ຊີວິດຂອງເຮົາຍືນຍາວຕະຫຼອດໄປ ເປັນສິ່ງທີ່ປາດຖະໜາ ໜ້າຮັກໃຄ່ ໜ້າພໍໃຈໃນໂລກ ເປັນສິ່ງທີ່ໄດ້ຍາກ. ອັນທີສີ່ ເມື່ອຕາຍໄປແລ້ວຂໍໃຫ້ໄປສູ່ສຸຄະຕິໂລກສະຫວັນ. ໃນສິ່ງທີ່ກ່າວມາສີ່ປະການນີ້ ເປັນສິ່ງທີ່ປາດຖະໜາ, ໜ້າຮັກໃຄ່, ໜ້າພໍໃຈ ແລະ ຫາໄດ້ຍາກໃນໂລກ. ສະນັ້ນ ເມື່ອສິ່ງທີ່ຫາໄດ້ຍາກໃນໂລກນີ້ ພະພຸດທະເຈົ້າຂອງເຮົາຍັງກ່າວວ່າ ແມ້ນຈະປາດຖະໜາຍາກໃນໂລກກໍຕາມ, ແຕ່ຖ້າມີທຳສີ່ປະການນີ້ ເປັນຂອງສະບາຍ. ຄືເມື່ອໃດທີ່ເຮົາມີສັດທາ, ມີສິນ, ມີຈາຄະ, ມີປັນຍາ, ທຳສີ່ປະການເຮັດໃຫ້ເຮົາສຳເລັດໄດ້ ໃນຄວາມທີ່ກ່າວມາວ່າຍາກ ເປັນຂອງທີ່ງ່າຍ ຖ້າຫາກເຮົາມີສັດທາ, ມີສິນ, ມີຈາຄະ, ປັນຍາ, ປາດຖະໜາສິ່ງໃດກໍໄດ້. ສະນັ້ນ ພວກເຮົາທັງຫຼາຍທີ່ພາກັນມາຝຶກຫັດປະຕິບັດຕົນ, ໃຫ້ທານ, ຮັກສາສິນ, ຟັງທຳມະເທດສະໜາຢູ່ຕະຫຼອດນີ້ ເຮົາກໍຄວນທີ່ຈະເຂົ້າໃຈ ພໍທີ່ຈະນຳໄປເປັນຂໍ້ຄິດເພື່ອອົບຮົມໃຫ້ເຮົາໄດ້ມີຊີວິດຢ່າງປະເສີດ ເປັນໄປຕາມຄຳສອນທີ່ພະພຸດທະເຈົ້າຊົງບອກຊົງສອນ ແລະ ຍັງເປັນຜູ້ທີ່ເກີດມານຳເອົາປະໂຫຍດ, ເກີດມາສ້າງຄຸນຄວາມດີໃຫ້ແກ່ຕົນ. ສະນັ້ນ ໃນຫຼັກການບໍລິຫານຊັບນີ້ ເຮົາທັງຫຼາຍນີ້ກໍບໍ່ຄວນທີ່ຈະປະໝາດ. ເມື່ອໃດທີ່ເຮົາຍັງມີ ຢ່າຟ້າວຮ້ອນໃຈ, ຢ່າຟ້າວເລືອດຮ້ອນໃຈ, ຢ່າຟ້າວຫວງແຫນໃຈວ່າເຮົາຈະສິ້ນຈະເປືອງໃນການໃຊ້ຈ່າຍເອົາອອກມາທຳບຸນ, ແຕ່ຄວນຟ້າວເຮັດຟ້າວທຳ. ຊັບທີ່ເຮົາມີ ຜູ້ເປັນລູກເປັນຫຼານກໍດີ, ມີເງິນມີຄຳ, ເຂົ້າຂອງເງິນທອງ, ພໍຊ່ວຍເຫຼືອພໍ່ແມ່ກໍຟ້າວຊ່ວຍຟ້າວເຫຼືອ, ຊ່ວຍເຫຼືອສັງຄົມ, ຊ່ວຍເຫຼືອຄົນຕົກທຸກໄດ້ຍາກ ຫຼື ນຳຊັບນັ້ນສ້າງບຸນຄຸນງາມຄວາມດີ ໃຫ້ເກີດປະໂຫຍດສຸກແກ່ຕົນເອງ. ສະນັ້ນຈຶ່ງເປັນການບໍລິໂພກໃຊ້ສອຍຊັບນັ້ນບໍ່ສູນເປົ່າ, ຄືບໍ່ເສຍໄປ, ແມ້ນຊັບເຫຼົ່ານັ້ນກໍໝົດໄປກໍຕາມ, ແຕ່ເປັນອະລິຍະຊັບ, ຄືເປັນບຸນເປັນກຸສົນໃຫ້ແກ່ຕົນເອງ ໄປສູ່ສຳປະລາຍະພົບ ຄືພົບເບື້ອງໜ້າ. ຖ້າຫາກເຮົາເປັນຄົນຫວງແຫນລະຖິ້ມໄວ້, ແຕ່ເຖິງຢ່າງໃດເຮົາກໍຈາກໄປຢູ່ດີ. ບາງຄັ້ງຊັບເຫຼົ່ານັ້ນກໍຈາກເຮົາໄປ ດ້ວຍເຂົາລັກເຂົາປຸ້ນ ຫຼືວ່າຈາກໄປດ້ວຍໄຟ ດ້ວຍນ້ຳ ດ້ວຍອາເພດເຫດໄພ ອຸບັດຕິເຫດຕ່າງໆ, ມັນອາດຈະຈາກເຮົາໄປ ຫຼືບາງຄັ້ງເຮົາກໍຈະຈາກມັນໄປ, ອາດຈະສິ້ນຊີວິດໄປກ່ອນຊັບເຫຼົ່ານັ້ນກໍເປັນໄດ້. ສະນັ້ນ ໃນເມື່ອເຮົາຮູ້ຢູ່ດີວ່າ ຊີວິດຂອງເຮົານີ້ບໍ່ແນ່ນອນ, ຊັບທັງຫຼາຍເຫຼົ່ານັ້ນກໍເປັນໂລກິຍະຊັບ ຍັງບໍ່ແນ່ນອນ. ເຮົາຈຳເປັນທີ່ຈະຕ້ອງນຳຊັບນັ້ນທີ່ບໍ່ແນ່ນອນມາສ້າງໃຫ້ເປັນຊັບທີ່ແນ່ນອນ, ຄືສາມາດຕິດຕໍ່ໃຫ້ເຮົາໄປທັງພົບນີ້ ແລະ ພົບໜ້າ. ເພິ່ນກ່າວວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັນຕິ. ບຸນຍ່ອມເປັນທີ່ເພິ່ງຂອງສັບພະສັດທັງຫຼາຍ ແມ່ນໄປສູ່ສຳປະລາຍະພົບ ຄືພົບເບື້ອງໜ້າ. ສະນັ້ນ ຖ້າຫາກເຮົາມີຊັບທີ່ເອົາອອກມາທຳບຸນ ຈະເປັນປະໂຫຍດແກ່ເຮົາຫຼາຍ, ເປັນປະໂຫຍດໃຫ້ແກ່ຊາດນີ້ຊາດໜ້າ ແລະ ຍັງຖືວ່າຮັບຜິດຊອບຊີວິດຂອງຕົນເອງ. ຖ້າຫາກເຮົາຍັງບໍ່ໝັ້ນໃຈນີ້ ໃນການເອົາມາສ້າງຄຸນງາມຄວາມດີນີ້ ຊັບທັງຫຼາຍເຫຼົ່ານັ້ນກໍບໍ່ເກີດປະໂຫຍດ ບໍ່ເກີດປະໂຫຍດແກ່ຕົນເອງ ແລະ ກໍບໍ່ເກີດປະໂຫຍດແກ່ຕົນອື່ນ. ເໝືອນເສດຖີຄົນໜຶ່ງ ທີ່ລາວເຄີຍສັ່ງລູກຊາຍຂອງລາວໄວ້ ກ່ອນລາວຊິສິ້ນຊີວິດ ສັ່ງໄວ້ວ່າ ລູກເອີຍ ຊັບກ່ອນທີ່ພໍ່ຈະຮີບໂຮມສະສົມມາໄດ້ເຖິງພຽງນີ້ ບໍ່ແມ່ນເລື່ອງງ່າຍ, ຕ້ອງອົດ ຕ້ອງທົນ ຕ້ອງລຳບາກ ຈຶ່ງມີຊັບເຖິງພຽງນີ້. ເອົາແຫຼະ ຖ້າພໍ່ຈາກໂລກນີ້ໄປ ລູກນັ້ນຈົ່ງປະຢັດ, ຈົ່ງຄິດສະເໝີວ່າ ແມ່ນຢາຢອດຕາ ຢອດເລື້ອຍໆ ແມ່ນຈະອອກເທື່ອໜ້ອຍກໍສິ້ນໄປສັນໃດ. ຊັບທັງຫຼາຍກໍເໝືອນກັນ, ຖ້າຫາກລູກໄປໃຊ້ຈ່າຍ ຊັບນັ້ນກໍຈະໝົດໄດ້. ຫຼັງຈາກທີ່ເສດຖີນັ້ນຈາກໄປແລ້ວ ກໍດ້ວຍຈິດເປັນຫ່ວງເປັນໃຍ ຈາກຕົນຍັງມີຊີວິດນີ້ ບໍ່ເຄີຍສ້າງບຸນສ້າງກຸສົນ ຢ້ານແຕ່ເປືອງ. ແມ່ນແຕ່ພະພຸດທະເຈົ້າຂອງເຮົາກໍບໍ່ກ້າທີ່ຈະນຳຊັບມາບູຊາມາໃຫ້ທານ, ບໍ່ມີຄວາມເຫຼື້ອມໃສ, ຢ້ານແຕ່ຊັບຂອງຕົນນັ້ນໝົດໄປເວລາໃຫ້ກັບຄົນອື່ນ. ໃນເມື່ອຕາຍກໍເລີຍຈິດຜູກພັນ, ຈິດຜູກພັນໃນຊັບສົມບັດນະ. ແທນທີ່ວ່າຊັບທີ່ຕົນມີນີ້ ຈະສ້າງຄະຕິໃຫ້ຕົນເອງໄປໃນຄວາມສຸກ, ແຕ່ກັບເປັນຄວາມທຸກນະ, ກັບເປັນຄວາມທຸກ. ຈິດມາຜູກພັນກັບຊັບ, ຊັບບາງບ່ອນກໍບໍ່ໄດ້ບອກລູກ, ຕົນເອງເອົາໄປເຊື່ອງໄວ້ ຝັງດິນໄວ້, ບໍ່ໄດ້ບອກລູກ, ຕາຍໄປແລ້ວຈິດຜູກພັນ ໄດ້ມາເກີດຢູ່ໃນທ້ອງຂອງນາງສຸນັກ ຫຼືວ່ານາງໝາ ຢູ່ໃນເຮືອນຂອງຕົນ. ເມື່ອຈິດຜູກພັນແລ້ວມາເກີດເປັນໝາ ໝາຕົວນີ້ກໍແປກນະ ກໍແປກ ແປກຈາກໝາທົ່ວໄປ ຄືມີຄວາມຜູກພັນກັບລູກຊາຍນະ. ແຕ່ລູກຊາຍນັ້ນກໍບໍ່ໃຫ້ຄວາມສຳຄັນ. ຄັນເມື່ອບໍ່ໃຫ້ຄວາມສຳຄັນແລ້ວກະນ້ອຍໃຈ, ຜູ້ເປັນໝານັ້ນນ້ອຍໃຈວ່າ ລູກນີ້ບໍ່ຮັກຕົນ, ບໍ່ຮັກຕົນ. ບາດນີ້ເລີຍ ໝານັ້ນພໍຈະເລີນເຕີບໂຕຂຶ້ນມາ, ພະພຸດທະເຈົ້າຂອງເຮົາໄປບິນທະບາດ ກາຍບ້ານນັ້ນໄປ, ໝາຕົວນີ້ກໍເຫົ່າ ເຫົ່າພະພຸດທະເຈົ້າ. ເຈົ້າຂອງກໍເບິ່ງ, ເຂົາຈະບໍ່ໃຫ້ທານ ເພາະວ່າເຂົາຢ້ານສິ້ນເປືອງ. ພະພຸດທະເຈົ້າເຫັນເລີຍກ່າວວ່າ ທ່ານເສດຖີ ຕອນເຈົ້າຍັງເປັນມະນຸດ ຕອນບໍ່ທັນຕາຍ ເຈົ້າບໍ່ໃຫ້ທານຫວງແຫນ. ເມື່ອເຈົ້າຕາຍໄປ ກັບມາເກີດເປັນສຸນັກນີ້ ເຈົ້າຍັງຫວງແຫນອີກໜໍ? ເຫັນບໍ່? ຄືໝານີ້ເຫົ່າຢ້ານພະພຸດທະເຈົ້າຂອງເຮົາມາບິນທະບາດຢູ່ເຮືອນຂອງຕົນ ຢ້ານມັນເປືອງ. ເຈົ້າຂອງໝາຄືລູກຊາຍນັ້ນ ນັ່ງຟັງພະພຸດທະເຈົ້າເຊັ່ນນັ້ນ ແລ້ວກໍຄຽດ ແລ້ວກໍຄຽດ. ຄັນຄຽດກໍເລີຍວ່າພະພຸດທະເຈົ້ານີ້ຫາເລື່ອງໃສ່, ແທນທີ່ວ່າພໍ່ຂອງຕົນເປັນເສດຖີຕາຍໄປ ຈະໄປສູ່ສະຫວັນຊັ້ນຟ້າ, ເປັນຫຍັງຄືມາດູຖູກວ່າພໍ່ເຮົາມາເກີດເປັນໝາ? ຄຽດໃຫ້ພະພຸດທະເຈົ້າ. ໃນທີ່ສຸດກໍເລີຍ ພະພຸດທະອົງໄດ້ບອກວ່າ ນີ້ທ່ານເສດຖີ ຊັບສົມບັດຂອງບິລາເຈົ້ານັ້ນ ມາກມາຍກ່າຍກອງ. ກ່ອນທີ່ຈາກໄປນັ້ນ ກ່ອນທີ່ພໍ່ເຈົ້າຈາກໄປຫັ້ນ ສັ່ງໄວ້ວ່າ ຊັບສົມບັດນີ້ບໍ່ຄວນຈະໃຊ້ຈ່າຍຟຸມເຟືອຍ, ໃຊ້ເລື້ອຍໆ ເໝືອນກັບຢາດຢອດຕາຍ່ອມໝົດໄປ. ແຕ່ດ້ວຍຈິດໃຈທີ່ຜູກພັນ ກ່ອນທີ່ຈາກໄປນັ້ນ ຊັບບາງສິ່ງບາງຢ່າງກໍບໍ່ໄດ້ບອກທ່ານ, ເຮັດໃຫ້ເສດຖີນີ້ ພໍ່ຂອງທ່ານຈາກໄປດ້ວຍຈິດອາໄລອາວອນຜູກພັນ ແລ້ວມາປະຕິສົນທິຢູ່ໃນທ້ອງຂອງນາງສຸນັກນີ້. ພະພຸດທະເຈົ້າໄດ້ກ່າວວ່າ ນີ້ເສດຖີ ຊັບທີ່ພໍ່ຂອງເຈົ້າຝັງໄວ້ໃນດິນນັ້ນ ທ່ານປາດຖະໜາຢາກຈະໄດ້ຫຼື? ຕອນທຳອິດກໍມີຄວາມໂກດໃຫ້ພະພຸດທະເຈົ້າ ວ່າພະພຸດທະເຈົ້າໝິ່ນປະໝາດພໍ່ຂອງຕົນ. ເມື່ອພະພຸດທະເຈົ້າກ່າວວ່າ ຊັບຍັງມີອີກຈຳນວນຫຼາຍທີ່ພໍ່ຂອງເຈົ້າຍັງບໍ່ທັນບອກ, ເຈົ້າຍັງບໍ່ທັນຮູ້ ວ່າເຈົ້າຍັງຢາກໄດ້ຫຼືນີ້, ກໍເລີຍລອງຟັງວ່າ ຖ້າຫາກເປັນດັ່ງທີ່ພະພຸດທະເຈົ້າກ່າວນີ້ ລາວຄິດໃນໃຈວ່າ ເຮົາກໍຈະໄດ້ຊັບບໍ່ເສຍຫາຍ, ແຕ່ຖ້າຫາກບໍ່ເປັນດັ່ງທີ່ພະພຸດທະເຈົ້າຊົງກ່າວວ່າ ເຮົາຈະດ່າສະມະນະນີ້ວ່າເປັນຄົນທີ່ມຸສາ ລວງໂລກ. ກໍເລີຍລອງຍອມເບິ່ງວ່າເພື່ອຈະໄດ້ຊັບ, ລອງເຊື່ອເບິ່ງ ບໍ່ເສຍຫາຍຫຍັງ, ມີແຕ່ໄດ້ກັບໄດ້. ໃນທີ່ສຸດເສດຖີນີ້ກໍເລີຍຈະເຮັດຢ່າງໃດຈະໄດ້ຊັບນັ້ນທີ່ພໍ່ນັ້ນບໍ່ທັນບອກ. ພະພຸດທະເຈົ້າເລີຍກ່າວວ່າ ເອົາເຖີດເສດຖີ, ສຸນັກນີ້ທ່ານ ແຕ່ກ່ອນທ່ານບໍ່ເຄີຍໃຫ້ການອຸປະຖາກ, ບໍ່ເຄີຍໃຫ້ການດູແລເບິ່ງແຍງ, ແຕ່ຖ້າຫາກທ່ານຢາກຈະໄດ້ຊັບ, ໃຫ້ທ່ານບຳລຸງສຸນັກໂຕນີ້ໃຫ້ອີ່ມໜຳສຳລານ, ໃຫ້ນອນທີ່ດີທີ່ງາມ, ແລ້ວກະຊິບໃສ່ຫູວ່າ ພໍ່ເອີຍ, ຊັບຂອງເຈົ້າກ່ອນທີ່ຈະຈາກໄປຢູ່ທີ່ໃດ? ທີ່ເຈົ້າຍັງບໍ່ທັນບອກຫັ້ນ ຂໍໃຫ້ບອກ. ເສດຖີໄດ້ຟັງດັ່ງນີ້ກໍນຳເອົາສຸນັກນັ້ນ ເອົາໝານັ້ນໄປລ້ຽງດູ. ແຕ່ກ່ອນນີ້ບໍ່ເຄີຍໃຫ້ຄວາມຫ່ວງໃຍ, ບໍ່ເຄີຍໃຫ້ຄວາມສຳຄັນ. ແຕ່ວ່າຍ້ອນຄວາມຢາກຈະໄດ້ຊັບ ທີ່ພະພຸດທະເຈົ້າຊົງກ່າວມາ ກໍເລີຍທົດລອງວ່າບໍ່ເສຍຫາຍຫຍັງ. ຖ້າຫາກເປັນຄວາມຈິງ ເຮົາກໍຈະໄດ້ຊັບລ່ຳລວຍຂຶ້ນໄປກວ່າເກົ່າ. ແຕ່ຖ້າຫາກບໍ່ແມ່ນຄວາມຈິງ ຊິດ່າສະມະນະນີ້ຫຼອກລວງໂລກ. ນີ້ ໃນທີ່ສຸດກໍເລີຍລອງເຮັດຕາມສິ່ງທີ່ພະພຸດທະເຈົ້າບອກ. ເມື່ອໃຫ້ການອຸປະຖຳສຸນັກນີ້ກິນຢູ່ສະໜຸກສະບາຍ, ເອົານອນທີ່ຕັກທີ່ບ່ອນນອນດີໆ ນະ ມີຄວາມສຸກ. ທຳມານີ້ກໍມີຄວາມສຸກ, ມີຄວາມສຸກວ່າ ເອ ດ້ວຍຈິດທີ່ຜູກພັນ, ແຕ່ກ່ອນນີ້ລູກບໍ່ເຄີຍໃຫ້ການດູແລເບິ່ງແຍງເຮົາ, ແຕ່ດຽວນີ້ຕ່າງ, ມັນຄິດຫຼາຍເດ້. ຍາດໂຍມທັງຫຼາຍ ຄູບາອາຈານ ຢ່າປະໝາດເດ້. ໝາແມວບາງຈຳພວກ ບາງໂຕຢູ່ນຳເຮົາ, ບາງຄັ້ງອາດຈະເປັນພໍ່ເປັນແມ່ເຮົາໃນອະດີດກໍໄດ້ ຫຼືບາງຄັ້ງອາດຈະເປັນຍາດຕິພີ່ນ້ອງເຮົາກໍໄດ້. ແຕ່ພໍເມື່ອເພິ່ນມີຄວາມສຸກວ່າ ເອ ລູກຂອງເຮົານີ້ຮັກເຮົາແພງເຮົາ ຄືຊິດີຕໍ່ເຮົາແຫຼະເນາະ, ດີໃຈ ດີໃຈລະ ລູກຊາຍກໍເລີຍຊິບໃສ່ຫູວ່າ ພໍ່ເອີຍ, ຊັບທີ່ເຈົ້າມີນັ້ນທີ່ບໍ່ທັນບອກນະ ຢູ່ທີ່ໃດ? ຂໍຈົງບອກ. ນີ້ ທຳມານີ້ ໂອ້ ດີໃຈວ່າເຂົາເຮັດດີນຳຕົນ ກໍເລີຍແລ່ນໄປຂວັດໄຫເງິນໄຫຄຳທີ່ຕອນທີ່ຕົນຍັງເປັນເສດຖີນະ ບໍ່ທັນເສຍຊີວິດ. ປເຫົ່າແລ້ວກໍຂວດ ເຫົ່າແລ້ວກໍຂວດ. ເສດຖີນັ້ນກໍເລີຍແປກວ່າ ເອ ໜ້າຈະເປັນຈິງຢ່າງທີ່ສະມະນະນີ້ກ່າວ, ກໍເລີຍເອົາສິ່ງວັດຖຸນັ້ນໄປຂຸດ ຄືເອົາຈົກເອົາສຽມໄປຂຸດ. ໃນທີ່ສຸດກໍເຫັນຄຳ ເຫັນເງິນທີ່ພໍ່ຝັງໄວ້ໃນອະດີດ. ກໍເລີຍຍອມຮັບວ່າສິ່ງທີ່ພະພຸດທະເຈົ້າກ່າວນີ້ຊົງບອກຕາມຄວາມເປັນຈິງ. ນີ້ ໃນທີ່ສຸດກໍເລີຍວ່າ ເອ ການທີ່ພໍ່ຂອງເຮົາປະໝາດຈິງໜໍ ເຮົາກໍຫຼົງຜິດມານານ ຍ້ອນການເຊື່ອຟັງຄຳສອນຂອງພໍ່ເຮົາ. ຍ້ອນຄວາມປະໝາດນີ້ເອງ ພໍ່ເຮົາຈຶ່ງຈາກໂລກນີ້ໄປ ແທນທີ່ຈະວ່າໄປສຸຄະຕິໂລກສະຫວັນ, ແຕ່ກັບກາຍມາເປັນສຸນັກ ມາເປັນໝານີ້ ຍ້ອນຄວາມປະໝາດຈິດຜູກພັນ ຍ້ອນຄວາມຕະໜີ່ໜຽວແໜ້ນນີ້ເອງ. ເມື່ອເປັນເຊັ່ນນັ້ນແລ້ວ ເສດຖີນີ້ເມື່ອໄດ້ຊັບສົມບັດແລ້ວກໍມີຄວາມເຫຼື້ອມໃສ ເຊື່ອໝັ້ນວ່າສິ່ງທີ່ພະພຸດທະເຈົ້າກ່າວນີ້ຊົງບອກຊົງສອນເປັນໄປຕາມຄວາມເປັນຈິງ, ຈຶ່ງປ່ຽນຈາກການຕະໜີ່ໜຽວແໜ້ນຊັບສົມບັດຂອງຕົນ ເອົາອອກມາສ້າງບຸນກຸສົນໃຫ້ແກ່ຕົນເອງ. ສະນັ້ນພວກເຮົາທັງຫຼາຍກໍເໝືອນກັນ, ເຮົາອາດຈະຄິດບາງສິ່ງບາງຢ່າງ ເຮົາອາດຈະຮູ້ ຮູ້ໜ້ອຍ ຫຼືບໍ່ຮູ້ວ່າໃນອະນາຄົດຈະເປັນຢ່າງໃດ, ຫຼືເຮົາອາດຈະຄິດວ່າຊັບຂອງເຮົານີ້ ເຮົາໃຫ້ໄປ ທານໄປ ທຳບຸນໄປ ຈັກຊິໄດ້ບຸນຫຼືບໍ່ ນີ້ ຈະເກີດຜົນຫຼືບໍ່, ຊາດນີ້ຊາດໜ້າມີຫຼືບໍ່, ນະລົກສະຫວັນມີຫຼືບໍ່. ຖ້າຫາກເຮົາຄິດເຊັ່ນນີ້ ໂອກາດໃນການທີ່ຈະໃຫ້ ຫຼືຈະເອົາອອກມາສ້າງບຸນສ້າງກຸສົນແກ່ຕົນເອງ ເປັນໄປໄດ້ຍາກ. ແຕ່ເຖິງຢ່າງໃດກໍຕາມ ຍາດໂຍມທັງຫຼາຍ, ເຖິງເຮົາຊິບໍ່ສາມາດເຫັນໂລກເບື້ອງໜ້າກໍຕາມ, ແຕ່ກໍຂໍໃຫ້ນຳຊັບທີ່ເຮົາມີໃນປັດຈຸບັນ ສ້າງສາທາລະນະປະໂຫຍດ ໃຫ້ເປັນຜົນກຳໄລນຳມາເຊິ່ງຄວາມສຸກໃນປັດຈຸບັນ, ຄືໃຫ້ລ້ຽງດູພໍ່ແມ່ຂອງຕົນເອງ, ລ້ຽງດູບຸດພັນລະຍາ, ຜົວເມຍ, ຍາດຕິພີ່ນ້ອງຂອງຕົນທີ່ຍັງພໍມີພໍສົງເຄາະກັນ ກໍໃຫ້ຊ່ວຍເຫຼືອກັນໄປ. ແລ້ວເອົາອອກມາທຳບຸນບູຊາສະມະນະພາມ ຄູບາອາຈານ ວັດວາສາສະໜາ ຕາມກຳລັງສົມຄວນທີ່ຕົນມີ. ສະນັ້ນໃນການກ່າວທຳມິກະຖາ ທ້າຍສຸດນີ້ກໍຂໍຝາກວ່າ ຊັບທີ່ເຮົາເນື່ອງຈາກຈະມີແລ້ວ ຢ່າຫວງແຫນໄວ້ ໃຫ້ນຳມາໃຊ້ມາຈ່າຍ ດ້ວຍຄວາມຈຳເປັນ ເຫດຜົນໃນທາງທີ່ຖືກຕ້ອງໂດຍຊອບທຳ, ໃຊ້ຈ່າຍໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄົນອື່ນ, ໃຊ້ຈ່າຍໃນການທີ່ບໍ່ບຽດບຽນຕົນເອງ, ບໍ່ບຽດບຽນຄົນອື່ນ, ໃຊ້ຈ່າຍນຳມາເຊິ່ງຄວາມສຸກແກ່ຕົນເອງ, ແກ່ຄົນອື່ນ, ຈຶ່ງຈະເປັນຜູ້ໃຊ້ຈ່າຍຢ່າງມີເຫດຜົນ ແລະ ເກີດປະໂຫຍດສູງສຸດໃນຊັບທີ່ເຮົາມີ. ສະນັ້ນ ເນື່ອງຈາກເຮົາຈະມີຊັບສົມບັດເຫຼົ່ານີ້ແລ້ວ, ຢ່າລືມອະລິຍະຊັບທີ່ຈະນຳໄປສູ່ສຳປະລາຍະພົບ ຄືສັດທາ, ສິນ, ຈາຄະ, ປັນຍາ ເປັນຊັບທີ່ເຮັດໃຫ້ເປັນຜົນເກື້ອກູນນຳມາເຊິ່ງຄວາມສຸກໃນພົບເບື້ອງໜ້າ. ສະນັ້ນ ຄຳສອນທີ່ອາດຕະມາໄດ້ນຳມາກ່າວ ຫວັງວ່າຈະເກີດຜົນປະໂຫຍດແກ່ຍາດໂຍມທັງຫຼາຍທີ່ໄດ້ຍິນໄດ້ຟັງ, ເພື່ອນຳໄປເປັນຂໍ້ຄິດປະຕິບັດກິດຊີວິດປະຈຳວັນ, ເຮັດໃຫ້ຊີວິດຂອງເຮົານັ້ນນຳມາເຊິ່ງປະໂຫຍດ, ເຊິ່ງຄວາມສຸກ ທັງໃນປັດຈຸບັນ ແລະ ໃນອະນາຄົດຕໍ່ໄປ. ສະນັ້ນກໍຂໍອະນຸໂມທະນາໃນບຸນໃນກຸສົນຍາດໂຍມທັງຫຼາຍ ທີ່ມາຝຶກຫັດປະຕິບັດຕົນ ແລະ ໄດ້ຍິນໄດ້ຟັງຫຼັກທຳຄຳສັ່ງສອນທາງພຸດທະສາສະໜາ. ຂໍໃຫ້ພວກທ່ານທັງຫຼາຍຈົ່ງມີຜູ້ຈະເລີນງອກງາມໃນສິນໃນທຳ, ເປັນຜູ້ຈະເລີນໄປດ້ວຍໂພຄະຊັບສົມບັດ, ມະນຸດສົມບັດ, ນິບພານສົມບັດ ຄືຊັບໃນປັດຈຸບັນນີ້ ແລະ ເບື້ອງໜ້າຕໍ່ໄປ ໂດຍທົ່ວກັນທຸກໝູ່ທຸກທ່ານທຸກຄົນທຸກຕົນເທີ້ນ.